Wow. Thank you. I'm grateful for Mom, Dad, grateful for everything, grateful for that you created us in Jesus, grateful for that we worship God, the people I have, amen. Amen. Wow, wow, wow. My heart is so thrilled. I'm so happy. This is my favorite singer. So the, excuse me. You know what? On FLBC front page, it was Dr. Andy and Kimmy wedding. And now I put Kalena sing to pray, sing praise at church. Wow, it make me feel so happy, you know, to see the children who don't speak any Lao word can be able to sing whole song. ພີ່ນ້ອງທີ່ຮັກແພງ ເປັນໜ້າຊົມຊື່ນຍິນດີ ດີໃຈຫຼາຍ ເຫັນນາງເຄລານາຮ້ອງເພງສັນລະເສີນພະເຈົ້າ ທັງໆທີ່ວ່າບໍ່ຮູ້ຄວາມລາວຈັກຄວາມ ແຕ່ລາວໄດ້ໝົດເພງ ແລະ ຢູ່ໃນ front page ຂອງ Facebook ຫັ້ນນະ ຂອງ Facebook FLBC ພວກເຮົາ ຂ້າພະເຈົ້າໄດ້ເອົາຮູບພໍ່ກັບແມ່ໃສ່ຕອນເພິ່ນແຕ່ງງານກັນ ພີ່ນ້ອງ ຕອນເພິ່ນແຕ່ງງານ ຕອນນີ້ເອົາລູກມາຮ້ອງເພງສັນລະເສີນພະເຈົ້າ ໂອ້ ຮູ້ສຶກວ່າຈິດວິນຍານຂ້າພະເຈົ້າກໍໄດ້ຮັບການນະມັດສະການໄປ. ພີ່ນ້ອງທີ່ຮັກແພງ ສະບາຍດີ. Good morning, brothers and sisters from anywhere. So this morning we will talk about that the Peter stood up and preached when that the people filled with Holy Spirit and the other people were thinking they are drunk. ພີ່ນ້ອງທີ່ຮັກແພງ ຕອນເຊົ້າມື້ນີ້ຂ້າພະເຈົ້າຈະເວົ້າເລື່ອງຂອງທ່ານອາຈານເປໂຕລຸກຢືນຂຶ້ນ ໃນຂະນະທີ່ຜູ້ອື່ນຫຼາຍຄົນກຳລັງເຫັນວ່າ ພວກສາວົກນີ້ເຂົາເຈົ້າເວົ້າພາສາແປກໆກັນນີ້ ບໍ່ແມ່ນເຂົາເຈົ້າເມົາເຫຼົ້າບໍ ວ່າຊັ້ນເດ້. ດັ່ງນັ້ນ ອາຈານເປໂຕຈະເທດສະນາຢ່າງໜັກໃນມື້ນີ້. ສະບາຍດີທ່ານອາຈານແສງດາວ. ມື້ນີ້ອາຈານແສງດາວເຂົ້າມາເປັນຜູ້ທີເກົ້າພໍດີອາຈານ. ຂອບຄຸນພະເຈົ້າ. ພວກເຮົາຈະເວົ້າກັນ ອາຈານເປໂຕລຸກຢືນຂຶ້ນເທດສະໜາໃນວັນເພັນເທຄອສເຕ ທີ່ເມືອງລາວເວົ້າວ່າເພັນເທຄອສເຕ. ແລະ ຂ້າພະເຈົ້າກໍ ມື້ນີ້ກະຈິດວິນຍານກໍດີໃຈ, ຈິດວິນຍານເຂັ້ມແຂງຂຶ້ນ ເພາະວ່າເຫັນນາງເຄລນາຮ້ອງເພງສັນລະເສີນພະເຈົ້າດ້ວຍຄວາມເຕັມອົກເຕັມໃຈ. ມັກລະບໍ່ ພະເຢຊູ ມັກຫຼາຍອັນນັ້ນນະ ພີ່ນ້ອງທີ່ຮັກແພງ. Oh wow, Kelana. So that, yes, I love your singing, Kelana. I hope you will sing again. I know your brothers sang the same song last couple weeks, but I want you to come back and sing to praise along with your brothers again. All right? Let us pray for right now. Father God, my heart is so thrilled to see a child sing praise to you, Father God. She don't even don't speak a word of Lao word, but she sing the whole song, Father God. I'm so believe she led by Holy Spirit to praise you, Father. For this time, Father, help me to speak your word. Help me to read whatever Peter preached on Pentecost day. Thank you so much for being with me and bless me. I commit this time into your hand, Father, and I pray this prayer in the name of your Son, Jesus Christ. Amen. Pretty much I read Lao today. ພວກຂ້າພະເຈົ້າຈະອ່ານພາສາລາວເທົ່ານັ້ນມື້ນີ້ ເພາະວ່າມັນຍາວ. So if you read English, you read chapter 2, verse 14 to verse 47. Because it's so long, I will skip some word too. ເນື່ອງຈາກວ່າມັນຍາວ, ມື້ນີ້ຂ້າພະເຈົ້າຈະອ່ານພາສາລາວເທົ່ານັ້ນ ແລະ ຈະບາງຂໍ້ກໍຈະຂ້າມໄປ ເພາະວ່າຢາກໃຫ້ພີ່ນ້ອງໄດ້ຍິນຄຳເທດສະໜາຂອງທ່ານອາຈານເປາໂລ. ເມື່ອເວລາຜູ້ອື່ນເຫັນວ່າພວກນີ້ເມົາເຫຼົ້າ ແມ່ນບໍ່ອາຈານແສງດາວ? ຫຼາຍຄົນຕອນນັ້ນນະ ພີ່ນ້ອງມັນກໍແປກຢູ່ເດ້. ຕອນນັ້ນມີຄົນປະມານ 120 ຄົນທີ່ມັນມາໃນວັນເພັນເທຄອສໂຕຫັ້ນນະ. ແຕ່ວ່າຕອນນີ້ນະ ເມື່ອເວລາເຂົາເຈົ້າໄດ້ຮັບພະວິນຍານບໍລິສຸດແລ້ວ ເຂົາຈະເວົ້າພາສາແປກໆ ຫັ້ນນະ. ພາສາແປກໆນີ້ໝາຍຄວາມວ່າເປັນພາສາບ້ານເກີດເມືອງນອນ, ເປັນພາສາທີ່ ເປັນພາສາຄົນທີ່ເຂົ້າໃຈໄດ້ ພີ່ນ້ອງ. ແຕ່ວ່າເມື່ອເວລາຜູ້ຟັງເຂົາເຈົ້າວ່າ ຄົນພວກນີ້ເມົາເຫຼົ້າກັນບໍ ຈຶ່ງເວົ້າພາສາແປກໆດັ່ງນັ້ນ? ເພາະວ່າມີບາງເທື່ອຄົນເຮົາເມົາເຫຼົ້າກໍເວົ້າໂລເລໄປ ແມ່ນບໍ່ພີ່ນ້ອງ? ແຕ່ຕອນນີ້ເປໂຕວ່າດັ່ງນີ້, ແລ້ວເປໂຕຈຶ່ງລຸກຢືນຂຶ້ນກັບພວກອັກຄະສາວົກ 11 ຄົນ ແລະ ໄດ້ກ່າວດ້ວຍສຽງດັງວ່າ, ທ່ານຊາວຢິວ ແລະ ບັນດາຄົນທີ່ຢູ່ໃນກຸງເຢຣູຊາເລັມເອີຍ, ຈົ່ງຟັງເລື່ອງນີ້ ແລະ ຈົ່ງຕັ້ງໃຈຟັງຖ້ອຍຄຳຂອງຂ້າພະເຈົ້າ. ວ້າວ! ອາຈານເປໂຕເວົ້າຢ່າງໜັກແໜ້ນ. ເພິ່ນບອກວ່າ ຄົນເຫຼົ່ານີ້ບໍ່ໄດ້ເມົາເຫຼົ້າ ໂທດ ເໝືອນດັ່ງພວກທ່ານຄິດນັ້ນ, ເພາະຍັງເປັນເວລາ 3 ໂມງເຊົ້າຢູ່. Excuse me. Maybe I talk too loud. Let me get a sip of water. ວ້າວ ອ່ານເລື່ອງນີ້ກໍຈົນໄອ ພີ່ນ້ອງ, ເພາະວ່າເວົ້າແຮງຄືທ່ານອາຈານເປໂຕເວົ້າ ບອກວ່າ ຟັງຂ້າພະເຈົ້າຄັກໆ. ຂ້າພະເຈົ້າກໍຢາກເວົ້າແຮງໆຄືເພິ່ນເວົ້າຕອນເຊົ້າມື້ນີ້. ເພິ່ນເວົ້າດັ່ງນີ້, ດ້ວຍວ່າຄົນເຫຼົ່ານີ້ບໍ່ໄດ້ເມົາເຫຼົ້າດັ່ງພວກທ່ານຄິດນັ້ນ, ເພາະຍັງເປັນເວລາ 3 ໂມງເຊົ້າຢູ່. ການນີ້ແຫຼະເປັນຕາມທີ່ໄດ້ຊົງກ່າວດ້ວຍຜູ້ປະກາດພະທຳໂຢເອນ ໄດ້ປະກາດພະທຳ. ພະເຈົ້າຊົງກ່າວວ່າ ໃນຄາວສຸດທ້າຍ ພະອົງຈະຖອກພະວິນຍານຂອງພະອົງໃສ່ມະນຸດທັງປວງ. ລູກຊາຍ ແລະ ລູກຍິງຂອງທ່ານຈະສາມາດທຳນາຍ. ພວກໜຸ່ມນ້ອຍຂອງພວກທ່ານກໍຈະເຫັນນິມິດ ແລະ ພວກເຖົ້າພວກແກ່ພວກທ່ານກໍຈະຝັນເຫັນໃນເລື່ອງທີ່ຈະເກີດຂຶ້ນ. ອັນນັ້ນແມ່ນຄຳເທດສະໜາຂອງທ່ານອາຈານເປໂຕ. ແມ່ນແຕ່ພວກຂ້າໃຊ້ຊາຍຍິງຂອງເຮົາ, ເຮົາກໍຈະຖອກພະວິນຍານໃສ່ເຂົາ, ແລ້ວເຂົາຈະສາມາດທຳນາຍ. ເຮົາຈະສະແດງອັດສະຈັນໃນຟ້າສະຫວັນເບື້ອງເທິງ ແລະ ໝາຍເຖິງຄົນທີ່ຢູ່ແຜ່ນດິນໂລກເບື້ອງລຸ່ມ, ຄືເລືອດ ແລະ ໄຟ ກັບອາຍຄວັນ. ກ່ອນວັນອັນໃຫຍ່ອັນຮຸ່ງເຮືອງຂອງອົງພະຜູ້ເປັນເຈົ້າຈະມາເຖິງ, ດວງອາທິດຈະມືດມົວ, ດວງຈັນຈະກາຍເປັນເລືອດ, ແລ້ວ ກໍຈະເປັນດັ່ງນີ້ ຄືບຸກຄົນໃດທີ່ຮ້ອງອອກພະນາມຂອງພະເຈົ້າ ຜູ້ນັ້ນກໍຈະລອດພົ້ນ. ອາຈານເປໂຕເທດສະໜາຢ່າງໜັກແໜ້ນວ່າ ຖ້າຜູ້ໃດຮ້ອງອອກພະນາມຂອງພະເຈົ້າ ຜູ້ນັ້ນກໍຈະລອດພົ້ນ. ລອດພົ້ນອັນໃດ? ລອດພົ້ນກັບຄືນບອກວ່າ ດວງເດືອນກໍຈະມືດໄປ, ດວງຈັນກໍຈະກາຍເປັນເລືອດ. ໝາຍຄວາມວ່າ ວັນນັ້ນເປັນວັນຕັດສິນ. ເພິ່ນເວົ້າຕໍ່ໃນຂໍ້ 22 ວ່າ ຊາວອິດສະຣາເອນທີ່ຮັກເອີຍ, ຈົ່ງຟັງຖ້ອຍຄຳເຫຼົ່ານີ້ ຄືເຢຊູໄທນາຊາເຣັດ ເປັນຜູ້ທີ່ພະເຈົ້າຊົງຊີ້ແຈງໃຫ້ພວກທ່ານຮູ້ ດ້ວຍການອິດທິລິດ, ການອັດສະຈັນ ແລະ ໝາຍສຳຄັນຕ່າງໆ ຊຶ່ງພະເຈົ້າໄດ້ຊົງກະທຳໃນທ່າມກາງພວກທ່ານນັ້ນ. ອັນນັ້ນແມ່ນຂໍ້ 22. ຂ້າພະເຈົ້າຂໍຂ້າມໄປເຖິງຂໍ້ 29 ບາດນີ້ ເພາະວ່າມັນຍາວໜ້ອຍໜຶ່ງ. ພີ່ນ້ອງທັງຫຼາຍເອີຍ, ອາຈານເປໂຕເວົ້າຕອນນີ້ນະ, ເວົ້າສຽງອ່ອນລົງໜ້ອຍໜຶ່ງ. ຂ້າພະເຈົ້າມີສິດທີ່ຈະກ່າວຢ່າງເຊື່ອໝັ້ນໃຫ້ທ່ານທັງຫຼາຍຟັງ ເຖິງເລື່ອງກະສັດດາວິດ ບັນພະບຸລຸດຂອງພວກເຮົານັ້ນວ່າ ທ່ານສິ້ນຊີວິດ ແລະ ຈະຖືກບັນຈຸໄວ້ໃນອຸໂມງຂອງເພິ່ນ ຍັງຢູ່ທ່າມກາງພວກເຮົາຈົນເຖິງທຸກວັນນີ້. ທ່ານເປັນຜູ້ທຳນາຍ ແລະ ຊາບວ່າພະເຈົ້າໄດ້ຊົງສັນຍາແກ່ເພິ່ນດ້ວຍຄຳສາບານວ່າ ຈະປະທານຜູ້ໜຶ່ງໃນວົງຕະກູນຂອງເພິ່ນໃຫ້ປະທັບຢູ່ເທິງພະທີ່ນັ່ງພະລາຊະບັນລັງ. ຂ້າພະເຈົ້າຂໍອ່ານຕໍ່ຂໍ້ 32. ພະເຢຊູນີ້ແຫຼະ ທີ່ພະເຈົ້າໄດ້ຊົງບັນດານໃຫ້ຄືນພະຊົນແລ້ວ. ຝ່າຍຂ້າພະເຈົ້າທັງຫຼາຍເປັນພະຍານໃນເລື່ອງນີ້, ໝາຍຄວາມວ່າທັງສາວົກ 12 ຄົນເປັນພະຍານໃນເລື່ອງນີ້. ເມື່ອຊົງກ້າວຍົກຂຶ້ນຢູ່ທີ່ພະຫັດກ້ຳຂວາຂອງພະເຈົ້າ ແລະ ໄດ້ຊົງຮັບພະວິນຍານບໍລິສຸດຈາກພະບິດາຕາມພະສັນຍາ, ພະອົງໄດ້ຊົງທອກພະວິນຍານນັ້ນລົງມາ ດັ່ງພວກທ່ານໄດ້ເຫັນ ແລະ ໄດ້ຍິນນີ້ແຫຼະ. ນັ້ນເປໂຕໄດ້ຊີ້ຊະວ່າທີ່ເຂົາເວົ້າພາສາແປກໆນັ້ນ ໝາຍຄວາມວ່າ ນີ້ແຫຼະແມ່ນພະວິນຍານຂອງພະເຈົ້າໄດ້ທອກໃສ່. ສະບາຍດີສຸບິນ, ພວກເຮົາຈະເຫັນກັນໃນໄວເນາະສຸບິນເນາະ. ຂ້າພະເຈົ້າຂໍອ່ານຕໍ່ຂໍ້ 34. ດ້ວຍວ່າກະສັດດາວິດບໍ່ໄດ້ຂຶ້ນໄປຍັງສະຫວັນ, ແລະ ທ່ານເອງໄດ້ຊົງກ່າວວ່າ ພະອົງໄດ້ຊົງກ່າວແກ່ອົງພະຜູ້ເປັນເຈົ້າຂອງຂ້າພະເຈົ້າວ່າ ຈົ່ງນັ່ງທີ່ຂວາມື ຈົນກວ່າເຮົາຈະປາບສັດຕູຂອງທ່ານຢູ່ໃຕ້ຕີນຂອງທ່ານ. ເຫດສະນັ້ນ, ໃຫ້ຍາດວົງອິດສະຣາເອນຮູ້ຄັກແນ່ວ່າ ພະເຈົ້າໄດ້ຊົງຍົກພະເຢຊູນີ້, ຊຶ່ງທ່ານທັງຫຼາຍໄດ້ຕອກຕຶງທີ່ໄມ້ກາງແຂນ, ຊົງແຕ່ງຕັ້ງໃຫ້ເປັນທັງເປັນພະຜູ້ເປັນເຈົ້າ ແລະ ເປັນພະຄຣິດ. ເມື່ອຄົນເຫຼົ່ານັ້ນໄດ້ຍິນດັ່ງນັ້ນແລ້ວ, ກໍຮູ້ສຶກເຈັບຊ້ຳກິນແໜງໃຈ, ຈຶ່ງກ່າວແກ່ເປໂຕ ແລະ ພວກອັກຄະສາວົກວ່າ, ພີ່ນ້ອງ, ພວກເຮົາຈະເຮັດຈັ່ງໃດຈຶ່ງຈະພົ້ນ? ອັນນັ້ນແມ່ນຄຳຖາມຂອງຜູ້ທີ່ຟັງຢູ່ວ່າ, ພີ່ນ້ອງເອີຍ, ພວກເຮົາເຮັດຈັ່ງໃດຕໍ່ໄປນີ້ນະ ເຮົາຈຶ່ງຈະພົ້ນ? ແລະ ເປໂຕຈຶ່ງບອກແກ່ເຂົາວ່າ, ຈົ່ງຖິ້ມໃຈເກົ່າເອົາໃຈໃໝ່ ແລະ ຮັບບັບຕິສະມາໃນພະນາມຂອງພະເຢຊູຄຣິດທຸກຄົນ ເພື່ອການຍົກບາບໂທດຂອງພວກທ່ານ, ແລ້ວພວກທ່ານຈະໄດ້ຮັບຂອງພະລາຊະທານ ຄືພະວິນຍານບໍລິສຸດ. ດັ່ງນັ້ນ, ເມື່ອເວລາຄົນທີ່ຟັງເປໂຕເວົ້າວ່າ ຄົນທີ່ກ່າວນີ້ກ່າວດ້ວຍພະວິນຍານບໍລິສຸດນະ ແລະ ມີຫຼາຍເລື່ອງຈະເກີດຂຶ້ນ. ດັ່ງນັ້ນນະ, ຖ້າພວກທ່ານຢາກພົ້ນ, ເຂົາຖາມວ່າຈະພົ້ນຈັ່ງໃດ? ຈົ່ງກັບຖິ້ມໃຈເກົ່າເອົາໃຈໃໝ່, ຮັບບັບຕິສະມາໃນນາມຂອງພະເຢຊູຄຣິດ, ແລ້ວພວກທ່ານກໍຈະພົ້ນ. ອັນນັ້ນເປໂຕເວົ້າ ແລະ ເປໂຕກ່າວສັ່ງເຂົາຫຼາຍປະການອີກ ແລະ ເຕືອນສະຕິເຂົາວ່າ, ຈົ່ງເອົາຕົວລອດຈາກເຊື້ອຊາດອັນຄົດລ້ຽວນີ້ເສຍ. ພີ່ນ້ອງທີ່ຮັກແພງ, ຂໍ້ 41 ດີຫຼາຍ, ໜ້າສົນໃຈ. ຝ່າຍຄົນທັງຫຼາຍທີ່ໄດ້ຮັບຟັງຖ້ອຍຄຳຂອງເປໂຕ ຫຼື ໄດ້ຟັງຄຳເທດສະໜາຂອງເປໂຕ ແລະ ຮັບບັບຕິສະມາໃນວັນນັ້ນ, ມີຄົນຕື່ມເຂົ້າເປັນລູກສິດປະມານ 3000 ຄົນ. ພີ່ນ້ອງທີ່ຮັກແພງ, 3000 ຄົນ. ແລ້ວໝາຍຄວາມວ່າຕົວນີ້ບໍ່ໝາຍຄວາມວ່າໝົດມື້ຫັ້ນໃດ໋ພີ່ນ້ອງ, ບໍ່ແມ່ນເວລານັ້ນໃດ໋. ຫຼັງຈາກເປໂຕໄດ້ກ່າວແລ້ວ, ເຂົາໄດ້ຟັງແລ້ວ, ເຂົາເຂົ້າໃຈແລ້ວ, ຜູ້ອື່ນກໍໄດ້ຍິນໄດ້ຟັງເຂົ້າມາ ຮ່ວມກັນເຂົ້າມາຟັງ. ນອກຈາກ 120 ຄົນຕອນນີ້ນະ ເຖິງ 3000 ຄົນຮ່ວມເຂົ້າເປັນລູກສິດ ແລະ ເຂົາຕັ້ງໝັ້ນຄົງຢູ່ໃນຄຳສັ່ງສອນຂອງພວກສາວົກ ແລະ ຮ່ວມໃຈກັນການຫັກເກົ້າຈີ່ ແລະ ການໄຫວ້ວອນ. ທຸກຄົນເກີດມີຄວາມຢ້ານນັບຖື, ສ່ວນພວກສາວົກກໍໄດ້ຮັບການອັດສະຈັນ ແລະ ໝາຍສຳຄັນຫຼາຍປະການ. ບັນດາຜູ້ທີ່ເຊື່ອຖືນັ້ນກໍໄດ້ຮ່ວມກັນ ແລະ ຊັບສິ່ງຂອງຂອງເຂົາເຫຼົ່ານັ້ນ ເຂົາກໍຖືເປັນຂອງສ່ວນຮ່ວມ ສຳລັບຜູ້ທີ່ເຊື່ອພະເຈົ້າ, ສຳລັບຜູ້ຮັບພະວິນຍານບໍລິສຸດ. ແລະ ເຂົາໄດ້ຂາຍທີ່ດິນ ແລະ ຊັບສິນຂອງເຂົາມາແຈກຢາຍໃຫ້ຄົນທັງປວງ ທີ່ທຸກຄົນຕ້ອງການ. ເຂົາໄດ້ໝັ່ນຮ່ວມກັນປະຊຸມໃນບໍລິເວນພະວິຫານທຸກວັນ, ທຸກວັນ ພີ່ນ້ອງທີ່ຮັກແພງ ແລະ ຫັກເຂົ້າຈີ່ ໝາຍຄວາມວ່າກິນຊີ້ນມະຫາສະໜິດ ຕາມເຮືອນຂອງເຂົາ, ຮ່ວມຮັບປະທານອາຫານດ້ວຍຄວາມຊົມຊື່ນຍິນດີ ແລະ ສັດຊື່ນ. ພີ່ນ້ອງທີ່ຮັກແພງ, ຂ້າພະເຈົ້າຂໍຢ້ຳອີກ, ໃນການເຊື່ອພະເຈົ້າ, ໃນການຮັບໃຊ້ພະເຈົ້າ, ໃນການມີໜ້າທີ່ຮັບໃຊ້ພະເຈົ້າ, ພີ່ນ້ອງທີ່ຮັກແພງ, ຈົ່ງຮັບໃຊ້ພະເຈົ້າດ້ວຍຄວາມຊົມຊື່ນຍິນດີເດີ ພີ່ນ້ອງເດີ. ຢ່າຮັບໃຊ້ພະເຈົ້າດ້ວຍໜ້າທີ່ເທົ່ານັ້ນ. ແຕ່ຖ້າຮັບໃຊ້ພະເຈົ້າດ້ວຍໜ້າທີ່ນະ, ບາງເທື່ອເຮົາກໍຝືນໃຈເຮັດ, ເຮົາບໍ່ຢາກເຮັດກໍບໍ່ຢາກເຮັດ, ຄືເຮົາໄປເຮັດການນັ້ນແຫຼະພີ່ນ້ອງ. ມີບາງຄົນຖືວ່າຂ້າພະເຈົ້າເປັນອາຈານ, ຂ້າພະເຈົ້າເປັນເຖົ້າແກ່, ຂ້າພະເຈົ້າເຮັດຕາມໜ້າທີ່. ອັນນັ້ນເປັນບ່ອນເລີ່ມຕົ້ນເທົ່ານັ້ນເດ້ພີ່ນ້ອງ. ແຕ່ຖ້າພວກເຮົາເຮັດດ້ວຍຄວາມຊື່ນໃຈ, ດ້ວຍຄວາມພໍໃຈນະ, ເຮົາເຮັດໄດ້ດີກວ່າເກົ່າ. ເພາະຂ້າພະເຈົ້າໄດ້ເຫັນແລ້ວ, ມີບາງຄົນມີໜ້າທີ່, ແຕ່ບາງເທື່ອບໍ່ເຮັດຮອດໜ້າທີ່ຊ້ຳ. ພີ່ນ້ອງທີ່ຮັກແພງ, ຖານະທີ່ເຮົາເປັນຜູ້ນຳ, ຖານະເຮົາເປັນເຖົ້າແກ່ໃນຜູ້ປົກຄອງໂບດ ພີ່ນ້ອງ, ເຮົາຢ່າສູ່ເຮັດຕາມໜ້າທີ່ເທົ່ານັ້ນ, ແຕ່ໃຫ້ເຮັດດ້ວຍຄວາມຍິນດີ, ແລ້ວໜ້າທີ່ນັ້ນຈະເບົາບາງ, ຈະບໍ່ເປັນພາລະ. ເພາະຫຼາຍເທື່ອພວກເຮົາຄິດວ່າໜ້າທີ່ນັ້ນເປັນພາລະ. ພາລະຂ້າພະເຈົ້າຄືຕ້ອງໄປເບິ່ງໂບດ, ຕ້ອງໄປເທດສະໜາ, ຕ້ອງເບິ່ງຄົນແຍງຄົນໂບດ, ເຮົາຄິດເຖິງເປັນພາລະ. ແຕ່ວ່າຖ້າເຮົາເຮັດດ້ວຍຄວາມຊົມຊື່ນຍິນດີ ຄືພວກສາວົກເຫຼົ່ານີ້, ເມື່ອເຂົາເຊື່ອພະເຈົ້າ 3000 ຄົນນັ້ນນະ, ເຂົາຮັບໃຊ້ພະເຈົ້າ, ເຂົາຮັບຢູ່ນຳກັນດ້ວຍຄວາມຊົມຊື່ນຍິນດີ. ນັ້ນພີ່ນ້ອງທີ່ຮັກແພງ, ບໍ່ມີກັບພະລັງອຳນາດໃດດອກ, ມີພະລັງອຳນາດຫຼາຍກວ່າຄວາມຊົມຊື່ນຍິນດີ. ດັ່ງນັ້ນນະ, 3000 ຄົນໃນເມືອງ, ໂອ້ຍ ພີ່ນ້ອງເອີຍ, ຈັ່ງແມ່ນມີຄວາມຊົມຊື່ນຍິນດີເດ້ ທີ່ສາວົກໄດ້ເທດ. ຂ້າພະເຈົ້າກໍຢາກເທດສະໜາຈັ່ງຊັ້ນເດ້ພີ່ນ້ອງ. ພີ່ນ້ອງຢາກເທດສະໜາຈັ່ງຊັ້ນບໍ່? ເທດສະໜາໄປແລ້ວມີ 3000 ຄົນມາເຊື່ອ. ໂອ້ ວ້າວ! ແຕ່ຕອນນີ້ 3000 ຄົນນີ້ບໍ່ແມ່ນເຊື່ອລ້າໆເດ້. ຫຼັງຈາກເຊື່ອແລ້ວ ເຂົາເຈົ້າຢູ່ນຳກັນ, ຮ່ວມກັນ, ແບ່ງປັນກັນ ແລະ ຊົມຊື່ນຍິນດີຢູ່ນຳກັນ. ພີ່ນ້ອງທີ່ຮັກແພງ, ອີກ 2 ອາທິດນີ້ ພວກເຮົາຈະໄປພົບກັນທີ່ໂອກລາໂຮມາ ໃນກອງປະຊຸມຂອງ Southern Baptist. ໃຫ້ພີ່ນ້ອງເດີນທາງໄປທີ່ນັ້ນດ້ວຍຄວາມຊົມຊື່ນຍິນດີ. ພວກເຮົາຈະໄດ້ໄປຮຽນນຳກັນ. ຂໍ້ 47 ສຸດທ້າຍໄດ້ເວົ້າວ່າ ທັງໄດ້ສັນລະເສີນພະເຈົ້າ ແລະ ພົນລະເມືອງທັງໝົດກໍຊອບໃຈນຳຝ່າຍອົງພະຜູ້ເປັນເຈົ້າ ຊົງໂຜດໃຫ້ເຂົາທັງຫຼາຍ ຊຶ່ງກຳລັງຈະລອດພົ້ນນັ້ນ ກັບເຂົ້າມາເປັນລູກສິດທຸກໆວັນ. ພີ່ນ້ອງທີ່ຮັກແພງ, ທີ່ທ່ານກຳລັງຟັງຢູ່ນີ້, ຖ້າທ່ານບໍ່ເຊື່ອພະເຈົ້າ, ບໍ່ເຊື່ອພະເຢຊູ, ຢາກບອກໃຫ້ພີ່ນ້ອງຮູ້ວ່າ ພະເຢຊູນັ້ນແຫຼະ ຜູ້ຕາຍແທນຄວາມຜິດບາບຂອງທ່ານ ແລະ ພະອົງຊົງຟື້ນພະຊົນມາ. ຄົນທັງຫຼາຍໄດ້ເຫັນ, ສາວົກໄດ້ຮັບພະວິນຍານບໍລິສຸດ, ເຂົາເວົ້າພາສາແປກໆ ຊຶ່ງເປັນພາສາທົ່ວໂລກທີ່ກຳລັງເວົ້າກັນ. ນັ້ນພີ່ນ້ອງທີ່ຮັກແພງ, ຢາກບອກພີ່ນ້ອງວ່າ ພະເຢຊູຮັກທ່ານ. ພະເຢຊູຕ້ອງການໃຫ້ທ່ານໄປສະຫວັນ. ດັ່ງນັ້ນ, ຈົ່ງຖິ້ມໃຈເກົ່າ, ເອົາໃຈໃໝ່ມາຮັບເຊື່ອພະເຢຊູຄຣິດເສຍ, ແລ້ວທ່ານຈະລອດພົ້ນ. ເຊີນພີ່ນ້ອງຮ່ວມໃຈອ້ອນວອນນຳຂ້າພະເຈົ້າ. ຂ້າແຕ່ພະເຈົ້າພະບິດາຂອງຂ້ານ້ອຍ, ຕອນເຊົ້າວັນນີ້ຂ້ານ້ອຍໄດ້ເວົ້າ, ໄດ້ອ່ານຄຳເທດສະໜາຂອງທ່ານອາຈານເປໂຕ ທີ່ຄົນທັງຫຼາຍສົງໄສວ່າ ທີ່ພວກສາວົກໄດ້ເວົ້າພາສາແປກໆນັ້ນ ແມ່ນເຂົາເມົາເຫຼົ້າ. ແຕ່ເປໂຕໄດ້ຢືນຢັນວ່າຄົນເຫຼົ່ານັ້ນໄດ້ເວົ້າພາສາແປກໆ ເພາະວ່າພະວິນຍານບໍລິສຸດຊົງສະຖິດຢູ່ກັບເຂົາໃນວັນນັ້ນເອງ. ມີຫຼາຍຄົນໄດ້ຮັບເຊື່ອພະເຈົ້າຈົນເຖິງ 3000 ຄົນ. ໂອ້ ຂ້າແຕ່ພະເຈົ້າ, ຂ້ານ້ອຍຂອບຄຸນພວກເຈົ້າທີ່ຊົງສຳແດງຄວາມຮັກ, ສຳແດງອຳນາດໃຫ້ຄົນທັງຫຼາຍໄດ້ເຫັນ, ເຂົາຈຶ່ງເຊື່ອພະເຈົ້າ. ໂອ້ ພະອົງເຈົ້າຂ້າ, ພີ່ນ້ອງທີ່ຟັງພວກຂ້ານ້ອຍຢູ່ໃນເວລານີ້ກໍດີ, ຖ້າຜູ້ໃດບໍ່ທັນເຊື່ອ ກໍຂໍພະອົງເຈົ້າຊົງບັນດານຈິດໃຈຜູ້ນັ້ນ ໃຫ້ມີໂອກາດໄດ້ເຊື່ອພະນາມຂອງພະອົງເຈົ້າ ເໝືອນ 3000 ຄົນນີ້ດ້ວຍ. ຂ້ານ້ອຍຈຶ່ງອ້ອນວອນຂອບພະຄຸນພະອົງເຈົ້າທຸກຢ່າງໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. God bless you, brothers and sisters. I will see you Sunday if you come to FLBC. Otherwise, we see you next Wednesday or see you 2 weeks in Oklahoma at the conference. God bless you. Bye bye.